ວງຄຳມ່ວນຕັ້ງຢູ່ພາກກາງຂອງລາວ, ມີເສັ້ນທາງເລກທີ 13 ໃຕ້ຜ່ານ ແລະ ມີເສັ້ນທາງເລກທີ 12 ຈາກຕາເວັນຕົກຫາຕາເວັນອອກ, ເຊິ່ງເປັນເງື່ອນໄຂສະດວກໃນການລຳລຽງສິນຄ້າ. ສຳລັບການພັດທະນາເສດຖະກິດສັງຄົມຂອງແຂວງຄຳມ່ວນ 5 ປີໄດ້ກຳນົດສາມທ່າແຮງຫຼັກຄື ກະສິກຳ ແລະ ປ່າໄມ້, ພະລັງງານບໍ່ແຮ່, ການບໍລິການ ແລະ ການທ່ອງທ່ຽວ. ໃນການກຳນົດນະໂຍບາຍທ້ອງຖິ່ນ ກໍຄືປະຕິບັດຕາມກົດໝາຍວ່າດ້ວຍການລົງທຶນ, ດ້ວຍການຊຸກຍູ້ສົ່ງເສີມນັກທຸລະກິດທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນຢູ່ແຂວງຄຳມ່ວນຕາມທ່າແຮງຕ່າງ ໆ. ສຳລັບການພັດທະນາແຂວງຄຳມ່ວນນີ້ ຢູ່ໃນແຜນພັດທະນາເສດຖະກິດສັງຄົມຂອງແຂວງໃນ 5 ປີ, ແຂວງໄດ້ກຳນົດສາມທ່າແຮງຫຼັກ. ອັນໜຶ່ງແມ່ນທ່າແຮງທາງດ້ານກະສິກຳປ່າໄມ້, ສອງ ທ່າແຮງທາງດ້ານພະລັງງານບໍ່ແຮ່ ແລະ ສາມ ທ່າແຮງທາງດ້ານການບໍລິການ ແລະ ການທ່ອງທ່ຽວ. ຈັ່ງຊັ້ນໃນໄລຍະຜ່ານມາ ໂດຍປະຕິບັດຕາມທ່າແຮງດັ່ງກ່າວ, ແຂວງກໍໄດ້ເອົາໃຈໃສ່ໃນການກຳນົດນະໂຍບາຍຂອງທ້ອງຖິ່ນ ກໍຄືປະຕິບັດຕາມກົດໝາຍວ່າດ້ວຍການລົງທຶນ. ແຂວງກໍໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມ ລະດົມການລົງທຶນຂອງນັກລົງທຶນພາຍໃນຕ່າງປະເທດ ເຂົ້າມາພັດທະນາຢູ່ແຂວງຄຳມ່ວນໃນຕາມທ່າແຮງຕ່າງໆ ຄືຂ້າພະເຈົ້າໄດ້ຍົກນັ້ນ ເປັນຕົ້ນແມ່ນຢູ່ໃນຂະແໜງອຸດສາຫະກຳພະລັງງານ ແລະ ອຸດສາຫະກຳບໍ່ແຮ່ ເຊິ່ງແມ່ນເປັນອຸດສາຫະກຳໃຫຍ່ໜຶ່ງຢູ່ໃນຂອງແຂວງຄຳມ່ວນ ກໍຄືຢູ່ໃນລະດັບປະເທດ ເປັນຕົ້ນແມ່ນບໍລິສັດຊີໂນອັງກາລີໂປຕາສ ຫຼືວ່າໄຄຢວນ ເຊິ່ງເຮັດກິດຈະກຳໃນການທຸລະກິດເກືອໂປຕາສເນາະ ປີໜຶ່ງມີກຳລັງການຜະລິດປະມານ 3 ລ້ານໂຕນ ສຳລັບຊີໂນ ກໍເປັນທ່າແຮງອັນໜຶ່ງສ້າງລາຍຮັບໃຫ້ແກ່ລັດຖະບານ ກໍຄືທ້ອງຖິ່ນພວກເຮົາ ແລະ ພ້ອມນັ້ນກໍໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມການຜະລິດກະສິກຳ ເປັນຕົ້ນແມ່ນຕິດພັນກັບການປຸງແຕ່ງ ແລະ ນັກລົງທຶນທາງພາຍໃນຕ່າງປະເທດກໍມີຄວາມສົນໃຈ ແລະ ກໍໄດ້ມາສຳຫຼວດສຶກສາຄວາມເປັນໄປໄດ້ ແລະ ການລົງທຶນຢູ່ໃນແຂວງຄຳມ່ວນເປັນຈຳນວນຫຼາຍກິດຈະການ ແລະ ຫຼາຍໂຄງການ. ຢູ່ໃນຂົງເຂດການທ່ອງທ່ຽວ ກໍຄືທ່ານໄດ້ຮູ້ ແຂວງຄຳມ່ວນເປັນແຂວງໜຶ່ງທີ່ມີທ່າແຮງທາງດ້ານການທ່ອງທ່ຽວ. ປັດຈຸບັນນີ້ມີແຫຼ່ງທ່ອງທ່ຽວທີ່ໄດ້ມີການສຳຫຼວດແລ້ວມີ 210 ກວ່າແຫ່ງ ແລະ ໄດ້ມີການພັດທະນາ ແລະ ເປີດການບໍລິການການທ່ອງທ່ຽວແລ້ວມີ 23 ແຫ່ງ ແລະ ເຊິ່ງຈະເປີດໃນມໍ່ໆນີ້ແມ່ນແຫຼ່ງທ່ອງທ່ຽວຂຸນກອງແລງ ເຊິ່ງເປັນແຫຼ່ງທ່ອງທ່ຽວທາງທຳມະຊາດ ເຊິ່ງເປັນແຫຼ່ງທ່ອງທ່ຽວທີ່ມີທິວທັດສວຍສົດງົດງາມ. ຕາມແຜນແມ່ນຈະເປີດໃນວັນທີ 24 ເດືອນ 6 2025 ນີ້. ຊັ້ນແຫຼ່ງທ່ອງທ່ຽວນີ້ກໍເປັນທ່າແຮງໜຶ່ງເພື່ອດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວຢູ່ໃນແຂວງຄຳມ່ວນ ກໍຄືຢູ່ໃນ ສປປ ລາວ. ໃນໄລຍະຜ່ານມາ, ໂດຍປະຕິບັດຕາມແຜນພັດທະນາເສດຖະກິດສັງຄົມ ເປັນຕົ້ນ ຂະແໜງອຸດສາຫະກຳພະລັງງານ, ອຸດສາຫະກຳບໍ່ແຮ່ ເຊິ່ງເປັນອຸດສາຫະກຳໃຫຍ່ລະດັບປະເທດ, ເປັນທ່າແຮງໜຶ່ງສ້າງລາຍຮັບໃຫ້ລັດຖະບານ, ເວົ້າລວມ, ເວົ້າສະເພາະກໍຄືຢູ່ທ້ອງຖິ່ນ ແລະ ວຽກງານການທ່ອງທ່ຽວກໍເປັນທ່າແຮງໜຶ່ງຂອງແຂວງຄຳມ່ວນ. ປັດຈຸບັນມີແຫຼ່ງທ່ອງທ່ຽວທີ່ສຳຫຼວດແລ້ວ 210 ກວ່າແຫ່ງ ແລະ ມີການພັດທະນາ ແລະ ເປີດໃຫ້ບໍລິການແລ້ວ 23 ແຫ່ງ.